ກະຊວງສຶກສາກວດພົບກຸ່ມເຟສບຸກໂພສຫຼອກລວງຂາຍຄຳຕອບຫົວບົດສອບເສັງ ມ.7 ແລະ ຫ້າມບໍ່ໃຫ້ນັກຮຽນຫຼົງເຊື່ອໂດຍເດັດຂາດ. ວັນທີ 17 ມິຖຸນາ 2026 ຫ້ອງການກະຊວງສຶກສາທິການ ແລະ ກິລາ ອອກແຈ້ງການສະບັບເລກທີ 2697/ຫກ ເລື່ອງປາກົດການຫຍໍ້ທໍ້ທີ່ເກີດຂຶ້ນໃນບັ້ນສອບເສັງຈົບຊັ້ນມັດທະຍົມສຶກສາ ມ.4 ແລະ ມ.7 ສົກຮຽນ 2025-2026 ວ່າ ໄດ້ມີປາກົດການຫຍໍ້ທໍ້ເກີດຂຶ້ນໃນບັ້ນສອບເສັງໃນສື່ອອນລາຍ ແລະ ໄດ້ເປັນປະເດັນເຄັ່ງຮ້ອນໃນສັງຄົມ. ຄະນະສະເພາະກິດແກ້ໄຂປາກົດການຫຍໍ້ທໍ້ໃນບັ້ນສອບເສັງຈົບຊັ້ນມັດທະຍົມສຶກສາ ມ.4 ແລະ ມ.7 ສົກຮຽນ 2025-2026 ໄດ້ມີການແຕ່ງຕັ້ງຄະນະສືບສວນສອບສວນ ຈຶ່ງເຫັນວ່າມີກຸ່ມຄົນຈຳນວນໜຶ່ງບໍ່ຫວັງດີ ໄດ້ສ້າງກຸ່ມຂຶ້ນທາງອອນລາຍ ດ້ວຍການໂຄສະນາຕົວະຍົວະຫຼອກລວງ ໃຫ້ນັກຮຽນໂອນເງິນເຂົ້າບັນຊີເຂົາເຈົ້າ ແລ້ວຈະໄດ້ຄະແນນດີ, ເຊິ່ງລາຍລະອຽດຂອງກຸ່ມດັ່ງກ່າວມີຄື ກຸ່ມທີໜຶ່ງ ໃສ່ຊື່ວ່າຮັບແກ້ບົດສອບເສັງ ມ.4 ແລະ ມ.7 ຈາກນັ້ນໄດ້ມີການປ່ຽນຊື່ມາເປັນກຸ່ມຂາຍເຄື່ອງລາຄາສົ່ງ ລາວ, ໄທ, ຈີນ ໂດຍຮັບປະກັນໃຫ້ໄດ້ຄະແນນ 9 ຫາ 10 ຄະແນນ ຖ້າຈ່າຍເງິນ 400,000 ກີບຕໍ່ຄົນ. ບັນຊີຮັບເງິນ ມິສເຕີ ອະພິລັກ ຄືມີໄຊ ມີຈຳນວນສະມາຊິກເຂົ້າກຸ່ມແລ້ວທັງໝົດ 63 ຄົນ. ກຸ່ມທີສອງ ໃສ່ຊື່ວ່າໝູ່ເພື່ອນໜຶ່ງ ຈະສົ່ງຄຳຕອບ ມ.4 ແລະ ມ.7 ຈະໄດ້ຄະແນນ 9 ຫາ 10 ຄະແນນ ຖ້າຈ່າຍເງິນ 200,000 ກີບຕໍ່ຄົນ. ບັນຊີຮັບເງິນ ມິສເຕີ ກ້ວຍເຈັງ ໃຈພັກດີ ມີຈຳນວນສະມາຊິກເຂົ້າກຸ່ມແລ້ວທັງໝົດ 10 ຄົນ. ກຸ່ມທີສາມ ໃສ່ຊື່ວ່າຂະໜານຕອບ ມ.4 2026 ຄ່າໃຊ້ຈ່າຍເປັນເງິນ 100,000 ກີບຕໍ່ຄົນ. ບັນຊີຮັບເງິນ ມິສເຕີ ເຢີຫວ່າງ ຕົວລີ. ໃນບັນຊີນີ້ຈະມີສອງກຸ່ມຄື ກຸ່ມທີໜຶ່ງ ມີຈຳນວນສະມາຊິກເຂົ້າກຸ່ມແລ້ວເຈັດຄົນ ແລະ ກຸ່ມທີສອງ ມີຈຳນວນສະມາຊິກເຂົ້າກຸ່ມແລ້ວ 126 ຄົນ ແລະ ມີທ້າວ ຈີໂນ່ ຈັນທະແສງ ໂຄສະນາຊວນເຊື່ອໃຫ້ນັກຮຽນເຂົ້າຮ່ວມກຸ່ມ. ຜູ້ກ່ຽວໄດ້ສ້າງສື່ໂຄສະນາ 2 ປີແລ້ວ ແລະ ຢືນຢັນວ່າສາມາດແກ້ຄຳຕອບໃຫ້ນັກຮຽນໄດ້ຄະແນນ 9 ຫາ 10 ຄະແນນ, ສາມາດໄດ້ປະກາສະນີຍະບັດແດງ, ເລກບັນຊີຮັບເງິນນຳນັກຮຽນ ອອກຊື່ມິສເຕີ ອະພິລັກ ຄືມີໄຊ. ສະນັ້ນ, ເພື່ອສະກັດກັ້ນ ແລະ ຫຼີກລ່ຽງປາກົດການຕ່າງໆ, ຫ້ອງການກະຊວງສຶກສາທິການ ແລະ ກິລາ ຈຶ່ງແຈ້ງມາຍັງບັນດາທ່ານຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງ, ແຂວງ, ເມືອງ, ນະຄອນ ແລະ ໂຮງຮຽນ ເພື່ອແຈ້ງຕໍ່ຜູ້ປົກຄອງ, ສະມາຄົມພໍ່ແມ່ນັກຮຽນ, ຄູອາຈານ, ປະຊາຊົນ ແລະ ນ້ອງນັກຮຽນ ໃຫ້ມີສະຕິບໍ່ໃຫ້ຫຼົງເຊື່ອຟັງການໂຄສະນາຕົວະຍົວະຫຼອກລວງ, ໂອນເງິນເຂົ້າບັນຊີພວກກ່ຽວ ເພື່ອຫວັງເອົາຄຳຕອບເວລາສອບເສັງ ແລະ ໄດ້ຄະແນນດີ. ຖ້າຫາກພົບເຫັນກໍລະນີຫຍໍ້ທໍ້ໃດ, ໃຫ້ແຈ້ງຫາກະຊວງຮັບຊາບໃນເວລາອັນຄວນ. ດັ່ງນັ້ນ, ຈຶ່ງແຈ້ງມາຍັງທ່ານ ເພື່ອແຈ້ງໄປຍັງພາກສ່ວນທີ່ກ່ຽວຂ້ອງດ້ວຍ.